ວິທີເຮົາເອົາຂໍ້ມູນຈາກ Excel ນີ້ເນາະ. ອັນນີ້ມັນຈະເປັນຈຸດ GPS ເນາະ ແລ້ວເຮົາຊິເຮັດຂໍ້ມູນຕົວນີ້ໃຫ້ມັນເປັນຂໍ້ມູນເຊບໄຟເນາະ. ຄືຕົວນີ້ເຮົາມີຈຸດເນາະ ຈຸດ x ຈຸດ y ມັນເນາະ ມັນຈະມີແຕ່ສ້າງຕາມນີ້. ຕົວຢ່າງວ່າເຮົາໄດ້ຂໍ້ມູນຈາກ GPS ຕົວນີ້ນະ ມີແຕ່ເຮົາກໍພິມໃສ່ຕາມນີ້ເນາະ ຕົວນີ້ຈຸດໜຶ່ງເນາະ. ອັນນີ້ເປັນ ເຮົາເອົາ 10 ຈຸດເນາະ ມັນຈະມີ x ກັບ y. ໂຕຄ່າ z ນີ້ໝາຍເຖິງອັນນັ້ນເດີ ຄວາມສູງ. ຕົວຢ່າງວ່າເຮົາມາກຈຸດນີ້ນີ້ ຄວາມສູງຈາກລະດັບໜ້ານ້ຳທະເລນີ້ເທົ່າໃດເນາະ ຕົວນີ້ຫັ້ນນະ. ເລີ່ມເລີຍ ຫຼັງຈາກທີ່ເຮົາເຊັບເນາະ ແລ້ວເຮົາກໍມາເຂົ້າ ເຮົາມາເປີດໂປຣແກຣມ ArcMap ເນາະ ແລ້ວເຮົາກໍມາເຂົ້າໂຕ Catalog ເນາະ ເຂົ້າໄປຊ່ອງ D ແລ້ວກໍເລືອກໂຕຂໍ້ມູນ GPS ທີ່ເຮົາເຊັບເປັນ Excel ຫັ້ນ ອ້າວ ຈໍດັບຫວາ? ຫຼືວ່າຕໍ່ເນາະ ຕົວນີ້ກໍຄືເປັນໂຕຂໍ້ມູນທີ່ເປັນ Excel ເນາະ Excel ຕົວນີ້ນີ້ ເຫັນບໍ່? ເວລາເຮົາມາເປີດຢູ່ໂປຣແກຣມ ແລ້ວວິທີເຮົາຊິແອັດຂໍ້ມູນຕົວນີ້ເຂົ້າມາເນາະ ເຮົາກໍມີແຕ່ຄລິກຂວາ ຄລິກຂວາເນາະ ໃສ່ GPS ນີ້ ແລ້ວກໍເຂົ້າ Create Feature Class ເນາະ ແລ້ວກໍເລືອກ From XY Table ເນາະ. ຕົວນີ້ມັນຈະກຳນົດໃຫ້ເຮົາເລີຍເນາະ ຫ້ອງ X ມັນກໍກຳນົດຫ້ອງ X Y ມັນກໍກຳນົດຫ້ອງ Y ເນາະ. ແລ້ວຕົວນີ້ກໍມີແຕ່ມາເລືອກໂຕ Coordinate System ເນາະ ກໍຄືລະບົບຕົວນີ້ WGS 1984 ຕົວນີ້ເນາະ ເລືອກແລ້ວກໍມີແຕ່ກົດໂອເຄ. ຕົວນີ້ແມ່ນເຮົາເລືອກບ່ອນເຊັບ ວ່າເຮົາຊິເຊັບໄວ້ໃສຕົວນີ້ ເຊັບ ແລ້ວກໍມີແຕ່ຂຽນຊື່ ແລະ ຄັນຄອມບາງໜ່ວຍຫັ້ນນະ ມັນອາດຈະເປັນໂຕໄຟລ໌ຕົວນີ້ຢູ່ເນາະ ເຮົາກໍມີແຕ່ປ່ຽນໃຫ້ມັນເປັນເຊບໄຟລ໌ຕົວນີ້ ແລ້ວກໍກົດເຊັບ ແລ້ວກໍໂອເຄ ນີ້ ເຫັນບໍ່? ກໍຖືວ່າໄດ້ລະ ເຫັນບໍ່? ມັນຈະເຂົ້າມານີ້ເນາະ ຄືອັນ GPS 03 ເນາະ ທີ່ເຊັບເມື່ອກີ້ ເຮົາກໍມີແຕ່ດຶງອອກມາ ນີ້ ມັນກໍຈະອອກມານີ້ ຖືວ່າມັນເປັນຂໍ້ມູນເຊບໄຟລ໌ຮຽບຮ້ອຍລະ ຕົວນີ້. ແລ້ວເຮົາກໍມາເປີດຂອບເຂດເມືອງໃສ່ເບິ່ງວ່າມັນຢູ່ຈຸດໃດ. ຖືວ່າມັນຢູ່ໃນຂອບເຂດເມືອງດາກຈຶງ ແລ້ວກໍຖືວ່າໄດ້ຕົວນີ້.